ການປະຊຸມໃນຂະນະນີ້ແມ່ນ ສວຍສົດງົດງາມ. ເຈົ້າ ປີ 1986 ທີ່ສະໜາມບິນລົດໄຟນະຄອນຫຼວງວຽງຈັນ ຕາມຊົມ ເວລານີ້ນັກໂດດຈ້ອງຂອງກອງທັບອາກາດ ກອງທັບປະຊາຊົນລາວ ໄດ້ຢ່າງສວຍສົດງົດງາມ. ບັນດາທ່ານຈະໄດ້ຕິດຕາມຮັບຊົມເຖິງຄວາມແຂງແກຮ່ງແຂງແຮງຂອງນັກຮົບທີ່ ບັນດາທ່ານກຳລັງຕິດຕາມຮັບຊົມໃນຂະນະນີ້ ແມ່ນເຂົາປິດລັບບໍ່ໃຫ້ມີສຽງແຕກ ດັບມອດກຳລັງປ້ອງກັນເວດນາມ ແລະ ເຄື່ອນໄຫວເຮັດ ແມ່ນບ່ອນບັນຊາກຸ່ມຕິດອາວຸດຜິດກົດໝາຍ. ເຂົ້າເຮັດໜ້າທີ່ໃນການປະຕິບັດຕໍ່ສູ້ຝ່າຍກົງກັນຂ້າມ. ຊ້ອມຮົບຮ່ວມລາວ-ຣັດເຊຍ ລາວໂລດ 2026 ຮູ້ສຶກເປັນກຽດ ແລະ ກໍພາກພູມໃຈທີ່ສຸດ ທີ່ວ່າໄດ້ເຂົ້າຮ່ວມຈັດຕັ້ງຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ເນາະ, ໂດຍສະເພາະການເຂົ້າຮ່ວມກະກຽມທາງດ້ານເນື້ອໃນກັບຝ່າຍຣັດເຊຍ ແລະ ການປະສານງານ ການບັນຊາຮ່ວມກັບຝ່າຍຣັດເຊຍ ຖືວ່າເປັນບັນຫາທີ່ວ່າມີຄວາມສຳຄັນທີ່ສຸດ, ຊຶ່ງພວກເຮົາສາມາດໄດ້ຮັບບົດຮຽນເນາະ, ຖອດຖອນບົດຮຽນນຳເພື່ອນ ແລ້ວກໍໄດ້ຮັບບົດຮຽນຫຼາຍດ້ານ, ໂດຍສະເພາະແມ່ນບົດຮຽນອັນໃໝ່ທີ່ມີລັກສະນະທັນສະໄໝ, ຊຶ່ງສິ່ງເຫຼົ່ານີ້ນີ້ຈະສາມາດຊ່ວຍໃຫ້ເຮົານີ້ນຳໄປໝູນໃຊ້ໃນວຽກງານອົບຮົມຂອງພວກເຮົາ ແລ້ວກໍຄືວຽກງານສູ້ຮົບຂອງກົມກອງພວກເຮົາໃຫ້ມັນດີຂຶ້ນເນາະ, ໃຫ້ມີຄວາມທັນສະໄໝ ແລະ ຮັບປະກັນໃນການ